ຢ່າມາເວົ້າບັນຫາກ່ຽວກັບຜູ້ຊາຍ. ມື້ນີ້ຜູ້ຊາຍເຮົາຍັງມີບັນຫາກ່ຽວກັບເລື່ອງຕ່ອມລູກໝາກໃຫຍ່, ຕ່ອມລູກໝາກອັກເສບ. ອາການເບື້ອງຕົ້ນນັ້ນເປັນແນວໃດ? ກໍຄືເຮົາໄປຖ່າຍເບົາຄືໜຶ່ງ ສອງ ສາມເທື່ອ ຫຼືວ່າເຮົາໄປຖ່າຍເບົາແລ້ວເອົາເຂົ້າມາມັນຍ່ອຍ ຍັງຍ່ອຍຄືເກົ່າ. ສາມມາກໍຄືເຮົາປວດຖ່າຍເບົາໜັກໆ ແລ້ວໄປຖ່າຍແລ້ວມັນບໍ່ອອກ. ເຮົາຄຽວໄປປຶກສາໝໍເລີຍວ່າເຮົາມີອາການເລື່ອງຕ່ອມລູກໝາກບໍ່. ຖ້າເຮົາປ່ອຍໄປດົນເນາະ ມັນກໍຈະເຮັດໃຫ້ຕ່ອມລູກໝາກເຮົາຄຽວໃຫຍ່ຂຶ້ນເນາະ, ໃຫຍ່ແລ້ວມັນຈະໄປບີບເອົາທໍ່ສົ່ງເຮົາ ແລະ ເວລາໄປຖ່າຍເບົາມັນຈະອອກແຕ່ເຄິ່ງໜຶ່ງ, ເຄິ່ງໜຶ່ງມັນຈະສະສົມໄວ້ ສະສົມໄວ້ ເວລາເຮົາໄປນອນມັນໄຫຼມາເຕີມອີກ ກໍຈະໃຫ້ລຸກໄປຍ່ຽວອີກເນາະ. ແລະ ສ່ວນທີ່ມັນສະສົມໄວ້ນີ້ ມັນຈະກໍ່ຫີນປູນ ກໍ່ຫີນປູນ ແລ້ວມັນຈະລົງທີ່ພວກຍ່ຽວເນາະ ແລ້ວບັດນັ້ນມັນຈະລາມຂຶ້ນໄຂ່ຫຼັງ ເກາະຂຶ້ນໄຂ່ຫຼັງ. ພໍເກາະຂຶ້ນໄຂ່ຫຼັງປຸບ ມັນກໍເຮັດໃຫ້ໄຂ່ຫຼັງຊຸດໂຊມເນາະ. ແລ້ວກະຖ້າເຮົາລຸກຖ່າຍເບົາໄປທຸກມື້ເນາະ ທຸກມື້ໄປ 1 ໂມງ 2 ໂມງ ລຸກຖ່າຍເບົາໄປຕະຫຼອດເນາະ ມັນກໍເຮັດໃຫ້ຕັບອ່ອນເພຍນຳ ມີອາການຕັບອ່ອນເພຍນຳ. ແຕ່ມື້ນີ້ທ່ານຊາຍທີ່ມີບັນຫາກ່ຽວກັບພວກນີ້ຢູ່ເນາະ ບໍ່ຕ້ອງຕົກໃຈ ແນະນຳເລີຍເນາະ ແຮັບປີແມນ. ມີລູກຄ້າຫຼາຍຄົນທີ່ເພິ່ນຊື້ໄປກິນຢູ່ ເພິ່ນມີອາການທ່ຽວຖ່າຍເບົາຄືນໜຶ່ງສີ່ຫ້າເທື່ອ. ຫຼັງຈາກທີ່ເພິ່ນຊື້ໄປກິນໄປໃຊ້ແລ້ວ ມັນເຮັດໃຫ້ອາການຖ່າຍເບົານັ້ນເນາະ ຄືນລະເທື່ອ. ແລະ ຂໍ້ສຳຄັນທີ່ສຸດເນາະ ມີລູກຄ້າບອກວ່າ ນ້ອງ ຕອນນີ້ອະນຸຍາດເນາະ ຄືຕ່ອມລູກໝາກເນາະ ຖ້າລາວເອີ້ນວ່າໄຂ່ຫຳເນາະ ໄຂ່ຫຳອ້າຍນ້ອຍລົງ ອາການຖ່າຍເບົາປົກກະຕິ. ແຕ່ຂໍ້ສຳຄັນທີ່ສຸດເນາະ ມັນຈະຊ່ວຍເລື່ອງສະມັດຕະພາບທາງເພດເນາະ ໃຫ້ກັບຄືນມາ. ເພາະວ່າຄົນເຮົາມີອາການທີ່ສູງອາຍຸຂຶ້ນໄປແລ້ວ ມັນກໍເຮັດໃຫ້ເສັ້ນເລືອດເຮົາມັນຕີບເນາະ ເວລາເລືອດມັນແລ່ນໄປເນາະ ເອີ້ນວ່າ ບາງຄົນນີ້ກໍຄືມີເລື່ອງໄອ້ນົກເຂົາເນາະ ສ່ວນຫຼາຍສູງອາຍຸແລ້ວມັນກໍບໍ່ຢາກຄ່ອຍມາ ເພາະວ່າເສັ້ນຝອຍເຮົາມັນເລີ່ມຕີບໄປ ຕີບໄປເນາະ. ຫຼັງຈາກທີ່ເຮົາມີເລືອດແລ່ນໄປປຶບ ນົກເຂົາມັນຈະຄັນ ແຕ່ທາງຫຼັງມັນຫຸບໄປປຶບ ນົກເຂົາເຮົາມັນກໍຕາຍ. ແຕ່ມື້ນີ້ເຮົາກິນແຮັບປີແມນໄປເນາະ ມັນກໍຈະໄປກະຈາຍໃຫ້ເລືອດແລ່ນ ພໍເລືອດແລ່ນປັບເນາະ ນົກເຂົາມັນກໍຈະມາ ນົກເຂົາມັນກໍຈະມາລະ. ແຕ່ຂໍ້ສຳຄັນທີ່ສຸດເນາະ ມັນຈະຊ່ວຍກ່ຽວກັບພວກຄວາມດັນເບົາຫວານ ເພາະວ່າແຮັບປີແມນເນາະ ກິນລົງໄປແລ້ວມັນຈະໄປເຮັດໃຫ້ເລືອດເຮົາ ຟອກເລືອດໃຫ້ເລືອດເຮົາແລ່ນເນາະ. ພໍເລືອດແລ່ນປັບ ເບົາຫວານກໍບໍ່ຂຶ້ນ ຄວາມດັນກໍບໍ່ຂຶ້ນ ມັນຢູ່ພາວະປົກກະຕິ. ອັນນີ້ລູກຄ້າທີ່ເພິ່ນກິນແລ້ວເພິ່ນເວົ້າມາເນາະ ເພິ່ນວ່າອ້າຍຂຶ້ນຢູ່ປະມານ 200 ປາຍ ຫຼັງຈາກທີ່ໄດ້ມາກິນແຮັບປີແມນນີ້ລະ ເຮັດໃຫ້ຄວາມດັນອ້າຍເນາະ ຢູ່ພາວະປົກກະຕິ. ທ່ານຊາຍທີ່ເປັນຢູ່ເນາະ ແນະນຳເລີຍແຮັບປີແມນ. ຖ້າທ່ານໃດສົນໃຈກໍຢ່າລືມອິນບັອກຫາເນາະ. ສຸດທ້າຍນີ້ກໍສະບາຍດີເຈົ້າ.